ສະບາຍດີພີ່ນ້ອງທຸກຄົນເນາະ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ຊ່ວງນີ້ກໍໜີບໍ່ມົ້ມຈາກນ້ຳຖ້ວມນະພີ່ນ້ອງເອີຍ. ວັນທີ 1 ເດືອນ 10 ປີ 2025 ນ້ຳລີກສູງຂຶ້ນຖ້ວມເມືອງເຟືອງພີ່ນ້ອງ, ເຮັດໃຫ້ເຮືອແພຫຼາຍຫຼັງໄຫຼໄປກັບກະແສນ້ຳເນາະ. ປັດຈຸບັນນີ້ທາງເມືອງເຟືອງແມ່ນວິກິດໜັກ, ເນື່ອງຈາກວ່າເຂື່ອນນ້ຳລີກນີ້ເພິ່ນປ່ອຍປະຕູນ້ຳເຕັມລະບົບນະພີ່ນ້ອງ, ອ່າງນ້ຳລົ້ນນະ. ຖືວ່າຜົນເສຍຫາຍກະທົບເປັນວົງກວ້າງເນາະ, ທັງຊີວິດ, ຊັບສິນ, ໄຮ່ນາ, ຮົ້ວສວນພີ່ນ້ອງ. ນ້ຳຖ້ວມຢູ່ຫຼາຍເຂດເນາະ, ເຂດ ກາສີແດ່, ເຂດເມືອງເຟືອງແດ່, ເຂດໄຊສົມບູນແດ່, ບ່າວຄຳຮີບໂຮມມາໃຫ້ເບິ່ງເລີຍພີ່ນ້ອງເອີຍ. ໄປຕິດຕາມໄປນຳກັນ. ນີ້ແຫຼະວິກິດຕະການຈາກພາຍຸບົວລອຍນະພີ່ນ້ອງ. ພາຍຸກາຍໄປແລ້ວ, ແຕ່ວ່າມວນນ້ຳມະຫາສານຍັງຢູ່ພູຢູ່ຜາ ໄຫຼລົງມາສູ່ຫ້ວຍຮ່ອງຄອງບຶງ ແມ່ນ້ຳລຳເຊເນາະ ປະມານນີ້. ນີ້ແມ່ນຜົນເສຍຫາຍຈາກນ້ຳຖ້ວມພີ່ນ້ອງ, ຕິດຕາມໄປນຳກັນ. ໂອ້ຍ ກັບໄດ້ບໍ່ນໍ? ອາເຍີຍ ຖ້ວມທໍ່ແນ່ນອນ. ບໍ່ໄດ້ ນ້ຳຮອດຫົວເຂົ່າພຸ້ນນະ. ເບິ່ງແມ່ ເບິ່ງແມ່ ເຮືອນເຮົານະ ອ້າຍວາດ. ໂອ້ ເຂົ້າເຮືອນນີ້ ເຄື່ອງນີ້ພຸ້ນ ມ້ຽນໝົດລະ. ຢູ່ບໍ່ໄດ້ແລ້ວ ບໍ່ມີບ່ອນຢູ່ແລ້ວນີ້ ຈັກຊິໄປລີ້ຢູ່ໃສນີ້ນະ. ເຮືອນຄົວນີ້ຮົ່ວເປັນວັງເລີຍລະນີ້ນະ. ຖ້ວມໝົດເລີຍ. ແບັດໂທລະສັບ ໜ້າເຮືອນ ຊັ້ນໃດເຮືອນນີ້ ຮູ້ວ່າບໍ່ເປັນເອົາເລີຍແລ້ວນະນີ້ນະ. ເຮົາວ່ານະ ເຈົ້າວ່າຄິດວ່າຊິເຂົ້າມາຫວາ ເຮົາຍັງຊິບອກເຈົ້າວ່າ ບໍ່ຕ້ອງມາເດີ ມື້ນີ້ເດີ ນ້ຳຖ້ວມເປັນທະເລລາວແລ້ວນະນີ້ນະ. ເຂົາວ່າເຂົາເຊື່ອເຮົາ ໂຄນ້ຳລົງມາຢູ່ໃນເຮືອນນີ້ ນ້ຳຖ້ວມເຕັມຕາຍ ຕັດໜັກຈະວ່າແດງ ນ້ຳຖ້ວມ ນ້ຳຖ້ວມ ໄຟ ໄຟຖ້ວມ ນ້ຳຖ້ວມເຮືອນເຈ້ແດງ. ໂອ້ ເຈ້ແດງເອົາແລ້ວເດ້ ເວົ້າຫຼາຍ. ນ້ຳຖ້ວມເຮືອນເຈ້ແດງ ມາແລ້ວ ເອົາເບັດມາຕຶກ ເອົາກະດຸ້ງມາຕຶກ ບັດນີ້ນະ ເອົາເບັດມາຕົ້ມ ກິນໄປນຳຕອນ ເຮັດໄກ່ໄປນຳຕອນເບິດແລ້ວ. ແຖວນີ້ບໍ່ຖ້ວມນະ ແຖວເຮືອນຕູ້ຄຳມະນີນີ້ບໍ່ຖ້ວມ ເຮືອນໃນບ້ານນີ້ບໍ່ຖ້ວມ. ແຖວເຮືອນເຈ້ແດງ ເຮືອນຕ້ອມຊ່າງຕັດຜົມນີ້ຖ້ວມເບິດ. ປັດຈຸບັນນີ້ຄືເຮົາໄດ້ເຂົ້າມາ ຊ່ວຍເຫຼືອປະຊາຊົນບ້ານວຽດລ້ານ ເມືອງສັງທອງ. ນ້ຳຕອນນີ້ຄືຂຶ້ນໄວ ແລ້ວກໍຂຶ້ນແຮງເລີຍ. ບ້ານເຮືອນປະຊາຊົນຕອນນີ້ ເຮົາໄດ້ລຸຍເຂົ້າມາເພື່ອທີ່ຈະເອົາເຄື່ອງ ແລ້ວກໍໃດທີ່ມັນອອກໄປໄດ້ ພວກເຮົາກໍຈະອອກໄປ. ຫ້ອງນອນ ຢູ່ບໍ່ໄດ້ຫຍັງເລີຍທຸກຄົນ. ນີ້ເປັນຫ້ອງນອນ. ນ້ຳ ລະດັບຂອງນ້ຳກໍຂຶ້ນໄວເລີຍ. ເປັນຄັ້ງຍິ່ງໃຫຍ່ທີ່ວ່າມີປະຫວັດສາດອີກ. ນ້ຳ ເບິດແລ້ວລົດ. ເບິດແລ້ວລົດ. ເປັນທະເລເລີຍ. ໂອ້ໂຫ ໄດ້ບໍ່ ຖ້ວມຫັ້ນແຫຼະເບຍ ບໍ່ຖ້ວມຫວາ? ເຮືອນຄົວປົກກະຕິຖ້ວມ. ໂຮງຮຽນຫັ້ນທົ່ວ ຍັງໜ້ອຍດຽວ. ນ້ຳແຫ້ງ ແຫ້ງ ຄັ້ງແລກທີ່ເຫັນເຂື່ອນເຂົາເຈົ້າແຕກໝົດເລີຍນີ້ ໝົດເລີຍເດ້ ຝັ່ງນັ້ນນະ ເຂື່ອນແຕກ. ໂອ້ ເປັນຕາຢ້ານ ເຮັດມາເລີຍເຂື່ອນນີ້. ແຈ້ງເຕືອນເດີ ພໍ່ແມ່ພີ່ນ້ອງ ຫຼື ພະນັກງານຄົນໃດເນາະ ທີ່ກຳລັງເດີນທາງມາແຕ່ນະຄອນຫຼວງວຽງຈັນຫາຊຽງຂວາງ ຫຼື ຊຽງຂວາງຫາວຽງຈັນນີ້ ຖືວ່າໄປບໍ່ໄດ້ແລ້ວເດີ. ເສັ້ນທາງເນາະ ຖືກຕັດຂາດ ຖືກດິນເຈື່ອນ ແລ້ວກະນ້ຳຖ້ວມເນາະ. ສຳຄັນກໍຄືຕັ້ງແຕ່ເຂດທ່າວຽງທ່າໂທມມາຍັງເມືອງຄູນ ຊຽງຂວາງເນາະ ແຖວນີ້ນີ້ຖືວ່າອັນຕະລາຍໜັກເນາະ. ມື້ນີ້ພວກເຮົາມາໝົດມື້ ຖືວ່າໄປບໍ່ໄດ້ເນາະ ຕ້ອງໄດ້ກັບຊຽງຂວາງ. ຖ້າຜູ້ໃດທີ່ກຳລັງຄິດວ່າຈະເດີນທາງມາເສັ້ນທາງນີ້ນີ້ ໃຫ້ຢຸດກ່ອນ ຫຼືວ່າຕ້ອງໄດ້ພັກຜ່ອນກ່ອນເນາະ. ເຂດໜັກທີ່ສຸດກໍຄືເຂດທ່າວຽງມາຍັງຊຽງຂວາງເດີ ມາຍັງເມືອງຄູນນີ້ເດີ. ສຳຄັນບັນຫາໜັກທີ່ສຸດກໍຄືມີເສົາໄຟເນາະ ລົ້ມທັບທາງ ຖືວ່າເພິ່ນບໍ່ສາມາດສ້ອມແປງໄດ້ ຕ້ອງໄດ້ລໍຖ້າອີກສອງສາມມື້ເນາະ ເພິ່ນຈຶ່ງຊິມາສ້ອມແປງໄດ້ເດີ. ສະນັ້ນຝາກໃຫ້ທຸກຄົນທີ່ກຳລັງຈະເດີນທາງເສັ້ນທາງນີ້ກໍຄືໃຫ້ປ່ຽນເນາະ ເສັ້ນທາງໃໝ່ ແລ້ວກໍຢຸດໄວ້ກ່ອນເດີ. ຕອນນີ້ເຮົາກໍບໍ່ສາມາດລົງວຽງໄດ້ເນາະ ເຮົາຈຶ່ງກັບຊຽງຂວາງ ໄປພັກຜ່ອນຢູ່ຊຽງຂວາງ ຫຼືອາດຈະໄປເສັ້ນທາງອື່ນ. ທາງຜູ້ໃດທີ່ຮູ້ວ່າທາງເມືອງຄູນເນາະ ເມືອງຄູນຫາວັງວຽງໄປໄດ້ ກໍແນະນຳໃຫ້ຮູ້ເດີ. ໂອ້ຍ ດູ ດູ ຄົນໃຊ້ເທົ່ານີ້ ແຕ່ລຸ້ນເນາະ ລາວໜູຫຍັງລາວ ແຕ່ລຸ້ນເນາະ ຊື່ ວ້າ ປໍຕາ ລຸ້ນເຈນະ ເຈ ຊວນແມ່ງ ເຈ ຊິເນາະ. ຖ້ວມເບິດເລີຍ ບໍ່ເຫຼືອຫຍັງເລີຍ. ລົດກໍພຸ້ນ ເອົາຫຍັງບໍ່ທັນຈັກຢ່າງ. ອັນນີ້ຖະໜົນ 1D ເນາະ ລະຫວ່າງທ່າໂທມຫາຊຽງຂວາງ ຫາໄຊສົມບູນເດີ. ທາງກຸດທາງໂກ້ຍນັ້ນ ລົງຕຸ້ມຕາມຕຸ້ມຕາມເລີຍເດີ. ຜູ້ໃດເດີນທາງເສັ້ນນີ້ລະວັງເດີ. ຫົວບ້ານໂພນຈະເລີນ ເມືອງທ່າໂທມເດີ. ອັນນີ້ແຂວງໄຊສົມບູນເດີ. ນີ້ທາງຫົວບ້ານໂພນຈະເລີນເດີ. ພຸ້ນນະ ກຳລັງໂງ່ຍຕຸ້ມຕາມຕຸ້ມຕາມ ເປັນຕາຢ້ານເດ້ເຈົ້າ. ພຸ້ນ ບ່ອນເສົາໄຟຫັກເທື່ອແລ້ວນີ້ເດີ. ພຸ້ນ ເປັນຕາຢ້ານບໍ່ ທາງເຫຼືອໜ້ອຍດຽວ. ທີໜຶ່ງເພິ່ນວ່າ. ຝົນຕົກ ນ້ຳປ່າໄຫຼຊຸ ເຮັດໃຫ້ຕົ້ນໄມ້ໄຫຼມາຈາກຫ້ວຍ ກໍຄືພູ ລົງມາຕັນທາງເລກ 1D ລະຫວ່າງສາຍທາງຜ່ານເມືອງທ່າໂທມ ກໍຄືຈຸດຫ້ວຍໝາກພຸກ ບ້ານນ້ຳພາງ ເມືອງທ່າໂທມ ແຂວງໄຊສົມບູນ. ນຳພາອອກແຮງງານ ຫຼືວ່າມ້າງໄມ້ຂອງຫົນທາງໃນຄັ້ງນີ້ ໂດຍທ່ານ ປະດິດຄຳ ວັນນະວົງ ຮອງປະທານຄະນະກຳມະການປົກຄອງເມືອງທ່າໂທມ ມີອ້າຍນ້ອງທະຫານ ພໍ່ແມ່ປະຊາຊົນທີ່ທ່ຽວທາງມາເສັ້ນທາງນີ້ ໄດ້ພ້ອມພາກັນດຶງໄມ້ ຫຼືວ່າຍູ້ໄມ້ ດຶງໄມ້ ຕັດໄມ້ອອກຈາກຫົນທາງ ເພື່ອໃຫ້ການສັນຈອນໄປມາໄດ້ສະດວກສະບາຍ. ໂອ້ ລົດຍັງຕິດຢູ່. ຕອນນີ້ເວລາ 6 ໂມງ 30 ນາທີເນາະ ຕອນເຊົ້າວັນທີ 1 ເດືອນ 10 ປີ 2025 ເຮົາມາອັບເດດສະຖານະການນ້ຳຖ້ວມຢູ່ທີ່ບ້ານໂພນຈະເລີນ ເມືອງປາກກະດິງ ແຂວງບໍລິຄຳໄຊເນາະ ເພາະວ່າຫຼາຍຄົນຖາມຫຼາຍແຮງວ່າເປັນແນວໃດ ນ້ຳຂຶ້ນຫຼືນ້ຳລົງເນາະ. ນີ້ສະພາບນ້ຳກໍປະມານນີ້ເນາະ ມີການເພີ່ມຂຶ້ນເລັກນ້ອຍ ທຽບກັບມື້ວານນີ້ເນາະ ມີການເພີ່ມຂຶ້ນເລັກນ້ອຍ ກໍບໍ່ຕ້ອງພາກັນແຕກຕື່ນຫຼາຍເດີພີ່ນ້ອງບ້ານເຮົາເນາະ ໃຫ້ມີສະຕິນຳກັນ. ອັນນີ້ຄືອັບເດດເວລາ 6 ໂມງ 30 ນາທີ ວັນທີ 1 ເດືອນ 10 ປີ 2025 ເນາະ. ອັນນີ້ເປັນນ້ຳທີ່ວ່າລະບາຍອອກມາຈາກເຂື່ອນໄຟຟ້ານ້ຳເທີນ 1 ເນາະ ຕົວນີ້. ຈັ່ງໃດກໍສູ້ໆໄປນຳກັນເດີພີ່ນ້ອງບ້ານໂພນຈະເລີນ ສູ້ໆ.